ວ່າຊິໄດ້ຫຼືບໍ່ໄດ້ ມາລຸ້ນນຳກັນເດີເນາະ. ສຸດຊິໄປຫາເຫັດລະໂງກເນາະ ຍຸງຄົບເບິດແຫຼະ ໄປລ້ຽງຍຸງຢູ່ປ່າເນາະ. ໄປ ໄປ ດຽວນ້ອງອອມພາທຸກຄົນໄປເດີ. ນີ້ເນາະທຸກຄົນ ເຮົາມາຮອດກະເຫັນໂລດເນາະ ເຫັດລະໂງກຂາວ. ໂອ້ ມີດອກຈູມດອກຫຍັງອີກເນາະ ຂະໜາດເລີຍ. ວ້າ ເຮັງ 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 ຫວານ ຫວານ ຕື່ນເຕັ້ນຢູ່ທຸກຄົນ. ມີດອກນ້ອຍໆມັນອີກນະນີ້ ນີ້ທຸກຄົນເຫັນຢູ່ບໍ່? ຊິເບິ່ງອີກ ນີ້ ດອກໜຶ່ງຢູ່ນີ້ແລ້ວ. ໂອ້ ທຸກຄົນ ໝານ ໝານ ໝານ. ນີ້ເນາະທຸກຄົນ ເຮົາຊິມາເອົາເຫັດກັນເລີຍ ແບບວ່າໝານເນາະ ມື້ນີ້ເຮົາມາເຮົາກໍໝານເນາະ ແບບວ່າໄລ່ເຫັດເລີຍເນາະ. ບໍ່ຮູ້ວ່າ ໂອ້ ແຕ່ວ່ານ້ອງອອນກໍດີໃຈເນາະ ມາເຮັດຄລິບກໍມີເຫັດ ແບບວ່າມັນກຳລັງອອກ ມັນກຳລັງຫຼາຍເນາະ ເຫັດເນາະ. ນ້ອງອອນກໍຈັກຊິຍັງຢ້ານ ຢ້ານງູຫຍັງນີ້ ມາ ມາ. ນີ້ ເຫັດລະໂງກ ໃຫຍ່ ເສັດຕາກ່ອນ. ມັນຢາກເນົ່າໜ້ອຍໜຶ່ງນະທ່ານ. ນີ້ ດອກງາມເປັນງາມ. ຄືເຫັດເນາະ ເຫັດຂີ້ເບືອ. ຈະມີໄຂ່. ມາຄາວດຽວທຸກຄົນ ໝານ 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 ໝານ. ດຽວຊິພາທຸກຄົນໄປຫາຢູ່ເທິງເລີຍ ວ່າຊິໄດ້ຫຼືບໍ່ໄດ້. ເນາະ ເຮົາເຂົ້າມາໃນ ເຮົາໝຸ່ນເຂົ້າມາແລ້ວ ເຮົາກໍຊິພາທຸກຄົນເລາະຫາເບິ່ງ. ມັນກໍມີໂຟນ ມີຫຍັງນີ້ ໜໍ່ໄມ້ ອັນນີ້ໜໍ່ໄມ້ໄລ່ເນາະ ໜໍ່ໄມ້ກໍມີຢູ່ ຫາກບໍ່ຫຼາຍເນາະ. ວ່າປີກາຍເຮົາກໍເຄີຍມາເອົາຢູ່ນີ້ນະ ເຫັດນະ. ໂອ້ ທຸກຄົນ ເຫັດເຜິ້ງ ມີເຫັດເຜິ້ງ ເຫັດເຜິ້ງກໍເກີດເດ້ເນາະ. ບ້ານເຮົາຮ້ອງເຫັດເຜິ້ງ. ໂອ້ ສອງດອກເລີຍນີ້ ຕົວນີ້ ອັນນີ້ເຫັດເຜິ້ງເນາະ ບ້ານນີ້ເຮົາກໍກິນໄດ້ຄືກັນ. ພາທຸກຄົນມາຫາເບິ່ງຂອງແທ້ແນ່ນອນ. ໂອ້ ທຸກຄົນ ແບບວ່າໂຄດຕື່ນເຕັ້ນເລີຍ ເຫັດລະໂງກແດງເນາະ ແບບວ່າຈົນດິນແຕກເລີຍ ແບບວ່າຄວາມມັນຫຼາຍເນາະ. ແບບເຮົາໄລ່ 2 ໂມງ ມື້ກີ້ເຮົາໄລ່ເຫັດລະໂງກເຫຼືອງ ບັດນີ້ເຮົາມາໄລ່ເຫັດລະໂງກແດງອີກເນາະ. ແລ້ວມັນເກີດເຫັດລະໂງກ ວ່ານ້ອງອອນມີສອງ ສາມ ສີເດີ ມັນຊິມີສີສົ້ມແດ່ ສີເຫຼືອງ ສີແດງ ສີຂາວ ສີ່ສີເນາະ ເຫັດລະໂງກນີ້ນະ. ບໍ່ຮູ້ວ່າທາງຝັ່ງໄທເປັນສີໃດ. ອັນນີ້ມັນເປັນແບບວ່າ ຄັນແມ່ນສີແດງ ມັນກໍສີແດງໄປເບິດ. ດຽວນ້ອງອອນຊິຫາເບິ່ງຕາມເງົາໄມ້ເນາະ ເທື່ອມີອີກ. ອູ້ ທຸກຄົນ ຫັ້ນ ຢູ່ຫັ້ນກໍມີເນາະ ແບບມັນຫຼາຍເນາະ ແບບວ່າສົງໄສເຂົາເຈົ້າກາຍ ແບບເຂົາເຈົ້າກາຍໄປ ເຂົາເຈົ້າບໍ່ໄດ້ເຂົ້າມາເນາະ. ແຕ່ວ່າເຂົາເຈົ້າເຂົ້າມາ ເຮົາກໍບໍ່ໄດ້ເນາະ. ມາ ເຮົາຊິພາທຸກຄົນມາຫາເຫັດລະໂງກແດງນີ້ ແດງຄັກອີ່ຫຼີ. ຕົວນີ້ດອກບານ ດອກຈູມ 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 ສີ່ດອກເນາະ. ມັນຍັງ ເຮົາເປັນໝູ່ເປັນໝູ່ໄປເນາະ ແຕ່ເບື້ອງນີ້ກໍມີເຫັດເຜິ້ງກໍເອົາ ເຫັດລະໂງກກໍເອົາເນາະທຸກຄົນ. ເຮົາຊິພາໄປ ແຊບອະລ່ອຍ. ເຫັດລະໂງກຫອມ. ມາຜູ້ດຽວກໍໝານຜູ້ດຽວເນາະ. ມາ ມາເລີຍ ມາກິນແກງເຫັດນຳກັນເນາະທຸກຄົນ. ຫອມ ໂຄດຫອມເລີຍ. ອັນນີ້ເປັນເຫັດເກີດຈາກທຳມະຊາດເນາະ. ບໍ່ແມ່ນ ບໍ່ໄດ້ປູກອີ່ຫຍັງເອົາເນາະ ເຫັດສ່ວນຫຼາຍທາງບ້ານເຮົາແມ່ນເກີດຈາກທຳມະຊາດ ແບບວ່າ ເພາະວ່າເຮົາປູກບໍ່ເປັນເນາະ ບໍ່ຈັກຊິປູກເນາະ. ຫອມເນາະ ແຕ່ເຮົາຄຽງເອົາມັນກ່ອນ ເພື່ອມີໄຂ່ມັນ. ຄົນເບິ່ງ ມາບຸດດຽວເນາະ ຊິເຕັມ ດຽວຊິເຕັມກະຄຸເລີຍ. ນີ້ ໂຄດລະອີ່ ມັນກຳລັງອັນນີ້ ໂຄດລະອີ່ ນີ້ລະ ຕົວນີ້ດອກ ເຮັດສີ່ດອກ ມັນຫັ້ນນ້ອຍເນາະ. ຫອມ ເຫັດລະໂງກແດງມັນຊິບໍ່ໃຫຍ່ຄືເຫັດລະໂງກຂາວ ຊິແມ່ນໝູ່ດຽວກັນ ມັນຢູ່ນຳກັນ. ຫອມ ແຮງດົມແຮງຫອມນະ. ດຽວນ້ອງອອນຊິເຮັດຄລິບແກງເຫັດລະໂງກໃຫ້ທຸກຄົນເບິ່ງເດີ ທຸກຄົນຝາກເບິ່ງແດ່ເດີ ຝາກໃຫ້ກຳລັງໃຈຊາວບ້ານນອກບ້ານນາຄົນນີ້ແດ່ ມາຫາເຫັດລະໂງກ ຫອມເນາະ ແຮງດົມແຮງຫອມ. ອັນນີ້ເປັນວັດຖຸດິບຈາກທຳມະຊາດຂອງແທ້ແນ່ນອນ 1000% ເນາະ ອັນນີ້ນະ ເກີດເອງ ມັນເກີດເອງ ບໍ່ແມ່ນອີ່ຫຍັງເນາະ ປູກກໍບໍ່ເປັນເນາະ ທາງບ້ານນອກບ້ານນາເຮົາບໍ່ເປັນຊິປູກ ມີແຕ່ເກີດຈາກທຳມະຊາດ ຫາມາແກງສ່ຳນັ້ນຫັ້ນນະ. ດຽວອອນເຄຍເບິ່ງກ່ອນເດີທຸກຄົນ ເພື່ອມີອີກ ມີໄຂ່ນະ. ເຫັນໜໍ່ໄມ້ກໍເອົາ ເຫັນເຫັດກໍເອົາເນາະ. ດຽວບໍ່ໃຫ້ຫຼຸດເນາະ ເອົາເບິດ. ໃໝ່ກໍເອົາມາຕົ້ມຈ້ຳແຈ່ວ ຈ້ຳແຈ່ວປາແດກ. ເຫັດລະໂງກເນາະ ດອກດຽວມັນເຖົ້າແຮງຈົນມັນໂງຍ ດອກໃຫຍ່ດີ ພໍລະ ເຫັດລະໂງກຂາວເນາະ ມັນໃຫຍ່ແຮງຈົນມັນໂງຍເອງເລີຍ. ຫາໜໍ່ໄມ້ ເຫັນເຫັດກໍເອົາເຫັດເນາະ ເຫັນໜໍ່ໄມ້ກໍເອົາໜໍ່ໄມ້. ເກີບກໍຊິຂາດແລ້ວເນາະ ວ່າເກີບກໍຂາດແລ້ວ ເກີບຂາດ. ໄມ້ ມັນກຳລັງອອກເນາະ. ນີ້ທຸກຄົນ ໄດ້ຫຼາຍບໍ່? ເຮົາກໍຊິໄດ້ເມືອແກງເດີທຸກຄົນ. ໄດ້ສອງໝູ່ເນາະ ໜໍ່ໄມ້ກໍໄດ້ເນາະ ເຫັນຫຍັງເອົາເບິດ. ຫອມເນາະ ມັນເກີດຕາມຕີນພູເນາະ ມັນຊິເກີດເທິງພູເລີຍທຸກຄົນ ເກີດ ກີບຕາມຕີນມັນເດີ ຕີນພູນີ້ ຫອມ ບໍ່ຄ່ອຍໝານປານໃດນະ ນີ້ ບໍ່ຄ່ອຍໝານປານໃດ ຖ້າລະເບີດ ຫອມເນາະ ຄັນໝານກະດີຈະຊິໄດ້ສ່ຳໃດເນາະ ນີ້ໃນກະຄຸກະຍັງຈັບບໍ່ເບິດເນາະ ມັນໃຫຍ່ຫຼາຍ ກະເລີຍໃຜຢາກມາຫາເຫັດມາເດີເນາະ ນ້ອງອອນກະບໍ່ເວົ້າຍືດເວົ້າຍາວເນາະ ນ້ອງອອນກະຊິຈົບຄລິບໄວ້ພຽງເທົ່ານີ້ເນາະ ໄວ້ພໍ້ກັນຄລິບຕໍ່ໄປ ຝາກເບິ່ງທຸກຄົນ.